ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ ພົບປະໂອ້ລົມພະນັກງານຫຼັກແຫຼ່ງ ຢູ່ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໃນວັນທີ 25 ເດືອນມິຖຸນານີ້ ໂດຍການຕ້ອນຮັບຂອງສະຫາຍ ພົນຈັດຕະວາ ວົງມະນີຈັນ ສາມະວົງ ຫົວໜ້າການທະຫານໂຮງຮຽນພ້ອມຄະນະ, ມີການນຳແຂວງຈຳປາສັກ, ຄະນະພັກຄະນະບັນຊາ, ຫ້ອງການ, ພະນັກງານຫຼັກແຫຼ່ງທົ່ວໂຮງຮຽນໃຫ້ການຕ້ອນຮັບຢ່າງອົບອຸ່ນ. ສະຫາຍ ພົນຈັດຕະວາ ວົງມະນີຈັນ ສາມະວົງ ໄດ້ລາຍງານໂດຍຫຍໍ້ການເຄື່ອນໄຫວປະຕິບັດໜ້າທີ່ວຽກງານໄລຍະຜ່ານມາ, ຄະນະພັກຄະນະອຳນວຍການໂຮງຮຽນໄດ້ເອົາໃຈໃສ່ ເພີ່ມທະວີຊີ້ນຳບັນດາພະນັກງານນັກຮົບ, ຄູອາຈານ, ຍົກສູງນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ສະເພາະນັກຮຽນນັກສຶກສາແມ່ນອອກແຮງແຂ່ງຂັນກັນ, ດຸໝັ່ນຄົ້ນຄວ້າຮ່ຳຮຽນ, ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ ເພື່ອສ້າງຕົນເອງໃຫ້ກາຍເປັນພະນັກງານສືບທອດທີ່ມີຄຸນນະພາບໃຫ້ແກ່ກອງທັບປະຊາຊົນລາວ. ໃນໂອກາດທີ່ລົງຢ້ຽມຢາມໃນຄັ້ງນີ້, ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ໂຮງຮຽນສ້າງມາໄດ້ໄລຍະຜ່ານມາ, ຍົກໃຫ້ເຫັນສະພາບການຂອງໂລກ ແລະ ພາກພື້ນທີ່ພວມຜັນແປໄປຢ່າງສະຫຼັບຊັບຊ້ອນ, ມີທັງສິ່ງທີ່ເອື້ອອຳນວຍ, ທ້າທາຍ ແລະ ທົດສອບຫຼາຍປະການ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະອຳນວຍການ, ພະນັກງານຫຼັກແຫຼ່ງໃນທົ່ວໂຮງຮຽນ ເພີ່ມທະວີບົດບາດການນຳພາ, ຊີ້ນຳສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນທະຫານ ມີຄຸນທາດການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຕັ້ງຕໍ່ບໍລິສຸດ, ຈົງຮັກພັກດີຕໍ່ພັກລັດ, ມີຄວາມກະຕືລືລົ້ນໃນການປະຕິບັດໜ້າທີ່ການເມືອງ, ປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດ, ປະຕິບັດຫຼັກການນຳພາຂອງພັກ, ເຮັດວຽກແບບລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບ, ມີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ເອົາໃຈໃສ່ຍົກລະດັບ ແລະ ປັບປຸງການຮຽນການສອນໃຫ້ມີຄຸນນະພາບ, ປັບປຸງຄ້າຍຄູ ແລະ ສູ້ຊົນແກ້ໄຂຊີວິດການເປັນຢູ່ ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມເງື່ອນໄຂຄວາມອາດສາມາດ, ພ້ອມກັນສ້າງພະນັກງານຮຸ່ນສືບທອດທີ່ມີຄຸນນະພາບໃຫ້ກອງທັບປະຊາຊົນລາວ. ພ້ອມນີ້ ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງ, ເຈົ້າແຂວງຈຳປາສັກ ພ້ອມຄະນະ ໄດ້ມອບລົດຕູ້ຈຳນວນໜຶ່ງຄັນ ພ້ອມເງິນສົດ 22,600,000 ກີບ ໃຫ້ໂຮງຮຽນຕື່ມອີກ.